ຂ້າພະເຈົ້າຄິດວ່າ ຫຸ້ນລາວໃນຂະນະນີ້ອາດຈະເປັນຈັງຫວະໃນການເຂົ້າຊື້ກໍໄດ້ນະ. ບອກວິທີການຊື້ຂາຍຫຸ້ນລາວໃຫ້ແດ່ນະ. ໄດ້ນະ, ວິດີໂອນີ້ແມ່ນຈະມາສາທິດວິທີການຊື້ຂາຍຫຸ້ນລາວໃຫ້ເດີນະ. ແຕ່ກ່ອນຈະເຂົ້າໄປສາທິດ, ຈະເຂົ້າໄປເບິ່ງຫັ້ນນະ, ເຮົາຈະມາເບິ່ງໜ້ອຍໜຶ່ງກ່ຽວກັບປັນຜົນຂອງທະນາຄານການຄ້າກ່ອນເນາະ ວ່າເຂົາເຈົ້າປັນຜົນແລ້ວບໍ່ເນາະ. ເພາະວ່າມື້ນີ້ເປັນວັນທີ 15 ເນາະ, ມື້ຂະນະທີ່ອັດວິດີໂອນີ້ນະ ເປັນວັນທີ 15 ເດືອນ 5 ເນາະ, ແຕ່ໜັງສືແຈ້ງເຂົາເຈົ້າກໍຄືວັນທີ 14 ເດືອນ 5 ເນາະ. ບັດນີ້ເຮົາມາເບິ່ງເນາະ, ເຂົ້າມາໃນເວັບຂອງຕະຫຼາດຫຼັກຊັບ ແລ້ວກໍເຂົ້າມາໃນບໍລິສັດຈົດທະບຽນ ແລ້ວກໍມາຕິກໃສ່ໂລໂກ້ນີ້ກໍໄດ້ນະ ຫຼືວ່າໃຕ້ໜັງສືໃດກໍໄດ້ນະ ແລ້ວກໍເລື່ອນເລືອກບ່ອນວ່າແຈ້ງການນີ້ນະ, ແຈ້ງການຢູ່ເທິງນີ້ ແຈ້ງການ. ໂອເຄເນາະ, ເລກທີ 484 ນະ, ແຈ້ງຊຳລະເງິນປັນຜົນປີ 2023 ຂອງທະນາຄານການຄ້າຕ່າງປະເທດລາວມະຫາຊົນເນາະ ທຸກຄົນເນາະ. ເບິ່ງນະ, ເຮົາເຂົ້າໄປເບິ່ງເນື້ອໃນໜ້ອຍໜຶ່ງນະ. ຕະຫຼາດຫຼັກຊັບລາວຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ທ່ານໄດ້ຮັບເງິນປັນຜົນຂອງທະນາຄານການຄ້າຕ່າງປະເທດລາວ ປະຈຳປີ 2023 ໃນອັດຕາ 300 ກີບຕໍ່ຫຸ້ນ ວັນທີ 14 ພຶດສະພາ 2024 ນະ. ດັ່ງນັ້ນ ຕສລ ນະ ຕະຫຼາດຫຼັກຊັບລາວຈຶ່ງແຈ້ງມາຍັງທ່ານເພື່ອຊາບນະ. ໜ້າຈະເຂົ້າແລ້ວເນາະ. ຖ້າວ່າໃຜທີ່ໄດ້ຊື້ຫຸ້ນຂອງທະນາຄານການຄ້ານະ ກໍໄປເຊັກເບິ່ງນະວ່າມັນເຂົ້າແທ້ບໍ່ເນາະ. ແຕ່ຂອງຂ້າພະເຈົ້ານະ ກໍມີບໍ່ຫຼາຍນະ, ຄືຊິເຂົ້າແລ້ວເນາະ. ໜ້າຈະເຂົ້າແລ້ວແຫຼະເນາະ. ບາດນີ້ນະ ເຮົາຈະໄປໃຊ້ເງິນປັນຜົນຕົວນີ້ເພື່ອຊື້ຫຸ້ນອີກນະ, ແຕ່ວ່າອາດຈະຊື້ບໍ່ໝົດນະ, ອາດຈະຖອນໜ້ອຍໜຶ່ງອອກມາໃຊ້ນະ. ໂອເຄນະ. ບາດນີ້ນະ ເຮົາເຂົ້າໄປໃນ ຖ້າວ່າໃຜທີ່ຈະຊື້ຫຸ້ນດ້ວຍຕົນເອງໄດ້ນີ້ນະ ຕ້ອງມີແອັບ ຕ້ອງມີໂປຣແກຣມເນາະ ຂອງບໍລິສັດຫຼັກຊັບໂດຍສະເພາະເດີເນາະ. ສົມມຸດວ່າເປີດກັບບໍລິສັດ BCLKT ກໍຕ້ອງມີແອັບຂອງເຂົາເຈົ້າເນາະ, ມີແອັບສະເພາະຂອງບໍລິສັດຫຼັກຊັບເດີເນາະ. ຖ້າວ່າເປີດກັບບໍລິສັດ LDB ນະ ກໍຕ້ອງມີໂປຣແກຣມຂອງເຂົາເຈົ້າໂດຍ ກໍຄືນັ້ນແຫຼະເນາະ. ບາດນີ້ນະ ເຮົາເຂົ້າໄປເບິ່ງເລີຍເນາະ, ຈະບໍ່ແນະນຳວ່າເຮົາໃຊ້ຫຍັງເດີເນາະ, ແຕ່ລະຄົນໃຜເບິ່ງກໍຮູ້ເອງນະ. ໂອເຄນະ, ຈະຂໍເບລີຂໍ້ມູນໜ້ອຍໜຶ່ງນະ ເພື່ອບໍ່ເປັນການອີ່ຫຍັງນັ້ນຫຼາຍເນາະ. ໂອເຄນະ, ຕອນນີ້ນະ ທ່ານເຂົ້າມາໃນໜ້າຂອງໂປຣແກຣມທີ່ເຮົາສະໝັກກັບບໍລິສັດຫຼັກຊັບຮຽບຮ້ອຍເນາະ, ແລ້ວກໍນະ ມີແຕ່ໄປຫານະ ຫາວ່າເຮົາຈະຊື້ຫຸ້ນຕົວໃດນະ. ເຮົາສາມາດມາເບິ່ງຢູ່ໃນຕາລາງລາຄານີ້ກ່ອນກໍໄດ້ນະ, ຢູ່ໃນຕາລາງລາຄານີ້ນະ. ຕົວນີ້ແມ່ນຄືກັນເນາະ, ຕົວນີ້ແມ່ນສາມາດຂໍເຂົ້າສູ່ລະບົບນະ, ຂໍລະຫັດຜູ້ໃຊ້ ຂໍຊື່ຜູ້ໃຊ້ ລະຫັດຜູ້ໃຊ້ນະ ໄດ້ຈາກບໍລິສັດຫຼັກຊັບທີ່ເຮົາສະໝັກນະ ທີ່ເຮົາໃຊ້ຫັ້ນນະ ເຮົາໃຊ້ບໍລິການຫັ້ນນະ ນະ ກະເຂົ້າໄປໃນເວັບທີ່ເຂົາເຈົ້າໃຫ້ເຮົາເບິ່ງນະ ກະດານລາຄານະ ໂຕນີ້ນະເປັນກະດານລາຄາເດີນະ. ແຕ່ວ່າຄືວ່າມັນ ໂອເຄນະ ເອົ້າ ບໍ່ຮູ້ວ່າເປັນຫຍັງນະ ໜ້າຈະເປັນນຳອິນເຕີເນັດ ຫຼືວ່າຫຍັງບໍ່ຮູ້ນະ. ໂອເຄນະ ອໍ ມື້ນີ້ນະ ຊ່ວງນີ້ນະ ຫຼັງຈາກທີ່ປັນຜົນ ທະນາຄານການຄ້າປັນຜົນແລ້ວນະ ຫຸ້ນກະລ່ວງແດງເລີຍນະ ແຕ່ວ່າກະລ່ວງບໍ່ຫຼາຍນະ ຖືວ່າກະຍັງໂອເຄນະ. ຊ່ວງນີ້ນະ ຂ້າພະເຈົ້າຄິດວ່າການເຂົ້າຊື້ຫຸ້ນໃນຕະຫຼາດຫຼັກຊັບລາວອາດຈະດີເດ້ເນາະ ເພາະວ່າລາຄາກໍບໍ່ສູງຫຼາຍນະ ທຽບກັບອີ່ຫຍັງ ອັດຕາເງິນເຟີ້ອີ່ຫຍັງກະທຽບໄປນະ. ຂ້າພະເຈົ້າຄິດວ່າຫຸ້ນລາວໃນຂະນະນີ້ອາດຈະເປັນຈັງຫວະໃນການເຂົ້າຊື້ກໍໄດ້ນະ. ສາຍເທຣດນີ້ນະ ບໍ່ແນ່ໃຈນະ ບໍ່ຮູ້ເໝືອນກັນນະ ແຕ່ຖ້າເປັນສາຍຫຍັງ ສາຍຍາວນັ້ນນະ ກະໜ້າຈະໂອເຄນະ ບໍ່ຮູ້ວ່າເປັນແນວໃດນະ ແຕ່ວ່າຕາມທີ່ຄິດນະ ຈັງຫວະໃນຕອນນີ້ອາດຈະເປັນຈັງຫວະໃນການເຂົ້າຈັບຈອງກໍໄດ້ນະ ແຕ່ວ່າບໍ່ໄດ້ແນະນຳໃຫ້ລົງທຶນເດີນະ ບໍ່ໄດ້ຊັກຊວນເດີນະ ນີ້ເປັນພຽງມຸມມອງໜຶ່ງເທົ່ານັ້ນນະ. ໂອເຄນະ ມື້ນີ້ລາຄາຂາຍຢູ່ທີ່ 4,480 ນະ ຊຶ່ງລາຄາຊື້ນະ ທີ່ເຂົາເຈົ້າລໍຖ້າຈັບຄູ່ຊື້ຫັ້ນນະ ຢູ່ທີ່ 4,340 ນະ ແຕ່ວ່າເຮົາຈະເຂົ້າຊື້ໃນລາຄານີ້ເລີຍເນາະ ເພື່ອ ເພື່ອໃຫ້ຊື້ປຶບ ກົດປຶບໄດ້ປັບຊີ້ນະ. ເຮົາຢາກເອົາແບບນັ້ນນະ ບໍ່ຢາກລໍຖ້ານະ. ເພາະວ່າເຮົາໄປສາຍ DCA ເດ້ເນາະ DCA ກໍຕ້ອງບໍ່ສົນໃຈລາຄາປານໃດເນາະ ລາຄາຕ່ຳກໍໂອເຄນະ ຊື້ເລີຍນະ ບໍ່ເປັນຫຍັງນະ ເງິນລະເລັກລະນ້ອຍນະ ພໍເປັນການລົງທຶນກໍພໍອຸ່ນໃຈນະ ເຖິງວ່າມັນຈະຂາດທຶນກໍຢ່ານະ. ໂອເຄນະ ເຂົ້າໄປຊື້ເລີຍນະ ໃນໂປຣແກຣມທີ່ເຂົາເຈົ້າ ທີ່ເຮົາມີຫັ້ນນະ ແລ້ວກໍເຂົ້າໄປນະ. ແຕ່ໃນນີ້ໃຊ້ບໍລິການຂອງຫຍັງບໍ່ບອກນະ. ໂອເຄນະ ບັດນີ້ນະ ເຮົາເຂົ້າໄປຊື້ນະ ກໍກົດຕົວ T buy ນີ້ນະ ແລ້ວກໍເລືອກທະນາຄານ ຈະຊື້ຫຸ້ນທະນາຄານການຄ້າໄດ້ນະ ເພາະວ່າທະນາຄານການຄ້າປັນຜົນມາເດ້ ເອົາເງິນກັບໄປໃຫ້ເຂົາເຈົ້ານະ. ເລືອກຄຳວ່າ BCL ນະ ໂອເຄນະ ຈະຊື້ເທົ່າໃດນະ ເທື່ອນີ້ມາສາທິດໃຫ້ເບິ່ງນະ ຈະຊື້ 100 ຫຸ້ນເດີນະ. ເພາະວ່າໃນນີ້ນະ ເຂົາເຈົ້າຈະກຳນົດເປັນ 100 200 300 ຊີ້ນະ ຖ້າວ່າເຮົາຊື້ຕາມຈຳນວນເງິນອາດຈະບໍ່ໄດ້ນະ ບໍ່ແມ່ນອາດຈະນະ ຊື້ຕາມຈຳນວນເງິນທີ່ເຮົາມີແມ່ນບໍ່ໄດ້ນະ ຕ້ອງຊື້ຕາມຈຳນວນທີ່ກຳນົດໃຫ້ນະ ເຊັ່ນ 100 200 ຊີ້ນະ ເປັນຕົວຖ້ວນແບບນີ້ນະ ເອົາ 105 ບໍ່ 150 ບໍ່ ແບບນີ້ບໍ່ໄດ້ນະທຸກຄົນນະ. ໂອເຄນະ ຕ້ອງຊື້ເປັນຈຳນວນຮ້ອຍ ຮ້ອຍ ຮ້ອຍນະ ຫຼືວ່າພັນ ພັນ ພັນນະ ຈຶ່ງຈະໄດ້ເດີທຸກຄົນເດີ. ຫົວສິບແມ່ນບໍ່ໄດ້ນະ ມີຫົວສິບຢູ່ໃນນະ ມີຫົວໜ່ວຍຢູ່ໃນບໍ່ໄດ້ນະ. ຄືນະ 100 ຫຸ້ນນະ ໃນລາຄາຂາຍນະຂະນະນີ້ກໍຄື 4,480 ຄືເມື່ອກີ້ທີ່ເຮົາໄປເບິ່ງຢູ່ນັ້ນນະ 4,480 ນະ ເງິນເຮົາໜ້າຈະພໍຢູ່ນະ. ໂອເຄນະ ເມື່ອເຮົາກົດປຶບນີ້ນະ ແມ່ນເຮົາ ເມື່ອເຮົາກົດອັນນີ້ແລ້ວນະ ເຮົາຕ້ອງເບິ່ງວ່າເຮົາຂາຍຫຼືວ່າເຮົາຊື້ນະ. ຂ້າພະເຈົ້າເອງນະ ເຄີຍຜິດພາດນະ ເພາະວ່ານະ ເຮົາຕ້ອງການມາຊື້ ແຕ່ເຮົາລືມປ່ຽນນະ ຄຳວ່າຂາຍຫຼືຊື້ນີ້ນະ. ພໍຂຽນແລ້ວນະ ກົດໄປ ອ້າວ ຂາຍຊະ ບາດນີ້ລາຄາຖືກເປ້ນະ ເຂົາເຈົ້າກະຈັດໄປເລີຍເນາະ. ໂອເຄນະ ເມື່ອຂຽນເບິ່ງລາຍລະອຽດຄົບຖ້ວນນະ ແມ່ນເຮົາຈະມາຕິກໃສ່ຄຳວ່າ send order ນະ ຫຼືວ່າສົ່ງຄຳສັ່ງນີ້ເນາະ. ໂອເຄ ເບິ່ງດີແລ້ວບໍ່ເນາະ? ໂອເຄນະ ໜ້າຈະບໍ່ມີບັນຫາເນາະ ຫຼືວ່າມີກໍຢ່າແຫຼະເນາະ ບໍ່ໃຫ້ຢ່າເນາະ ບໍ່ໃຫ້ມີບັນຫາເດີນະ send order ໄປເລີຍນະ. ໂອເຄນະ ຕອນນີ້ຖືວ່າເປັນການທີ່ໄດ້ແລ້ວເນາະ. ຖ້າວ່າມີລາຄາຂາຍ ເຂົາເຈົ້າຂາຍມາສ່ຳນັ້ນ ເຮົາຊື້ສ່ຳນັ້ນນະ ສົ່ງປຶບໄດ້ປັບເລີຍນະ. ແຕ່ວ່າເງິນທີ່ຈະຖອນອອກຫັ້ນນະ ຖ້າວ່າເຮົາຂາຍແລ້ວຈະຖອນອອກຫັ້ນນະ ອາດຈະເປັນ T+1 ຫຼືວ່າ T+2 ກໍວ່າກັນໄປນະ. ໂອເຄເນາະ ຖືວ່າຈັບຄູ່ສຳເລັດນະ. ແຕ່ອັນນີ້ຖ້າຂໍເບລີເນາະ ບໍ່ໃຫ້ເບິ່ງໄດ້ນະ ວ່າມີຈັກຕົວ ມີຫຸ້ນເທົ່າໃດນະ. ອັນນີ້ມັນຍັງບໍ່ພໍໃຫ້ເບິ່ງນະ. ນີ້ເປັນການສາທິດເດີ ເປັນການສາທິດນະ ສາທິດໃຫ້ເບິ່ງຊື່ໆນະ ວ່າຊື້ຫຸ້ນດ້ວຍຕົນເອງໃນຕະຫຼາດຫຼັກຊັບລາວ ຫຼືວ່າຊື້ຫຸ້ນລາວດ້ວຍຕົນເອງນະ ຊື້ແບບໃດນະ ກໍຊື້ແບບທີ່ເຮັດໃຫ້ເບິ່ງນີ້ນະ. ໂອເຄນະ ໃນວິດີໂອນີ້ແມ່ນເຮົາຈະມາເບິ່ງປະມານນີ້ນະ. ຖ້າວ່າໃຜທີ່ສົນໃຈໃນລົງທຶນນະ ກໍສຶກສາດ້ວຍຕົນເອງນະ. ການລົງທຶນທຸກຢ່າງມີຄວາມສ່ຽງທຸກຄົນນະ ຄວນສຶກສາດ້ວຍຕົນເອງ ພໍໃຈ ຕົນເອງພໍໃຈນະ ເສຍກໍຢ່າໂທດໃຜ ໄດ້ກໍເປັນຂອງເຮົານະ. ໂອເຄນະ ວິດີໂອນີ້ແມ່ນເຮົາຈະມາຮອດແຕ່ນີ້ນະ ຫວັງວ່າຈະໄດ້ເຈີທຸກຄົນໃນວິດີໂອໜ້າ. ຂອບໃຈທີ່ທຸກຄົນເຂົ້າມາເບິ່ງ ແລ້ວເຈີກັນທຸກຄົນ ບາຍບາຍ.